ແມ່ຕຸ້ຍຊາວກະສິກອນຢູ່ບ້ານໂນນຫວາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຜູ້ຍຶດເອົາອາຊີບການປູກຜັກຂາຍມາໄດ້ 30 ກວ່າປີ ເພື່ອເປັນອາຊີບຕົ້ນຕໍໃນການລ້ຽງຄອບຄົວ. ໃນວັນທີ 11 ທັນວາ 2025 ທີມງານໂທລະພາບນະຄອນຫຼວງວຽງຈັນ ໄດ້ມີໂອກາດລົງພື້ນທີ່ສຳພາດແມ່ຕຸ້ຍ ຊາວກະສິກອນຢູ່ບ້ານໂນນຫວາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເປັນຜູ້ປະກອບອາຊີບກະສິກຳມາໄດ້ 30 ກວ່າປີ ແລະ ໄດ້ສ້າງປະສົບການການປູກຝັງຢ່າງຕໍ່ເນື່ອງ. ເຊິ່ງແມ່ຕຸ້ຍເຄີຍຜ່ານຫຼາຍອາຊີບ, ແຕ່ດ້ວຍຄວາມຮັກ ແລະ ຄວາມຜູກພັນກັບການເຮັດກະສິກຳ ຈຶ່ງເຮັດໃຫ້ເພິ່ນເລືອກເອົາການເຮັດສວນເປັນອາຊີບຫຼັກຈົນຮອດປັດຈຸບັນ. ສວນຜັກຂອງແມ່ຕຸ້ຍແມ່ນຈະປູກຜັກຫຼາຍຊະນິດເຊັ່ນ ຜັກກາດຂາວ, ບຣອກໂຄລີ, ສະຫຼັດກອບ, ຜັກກາດນາ, ຜັກກາດຊອນ ແລະ ຜັກອື່ນໆຕາມລະດູການ. ໄລຍະນີ້ແມ່ນໄລຍະເກັບກ່ຽວ, ເຮັດໃຫ້ມີແມ່ຄ້າຈາກຫຼາຍພື້ນທີ່ເຂົ້າມາສັ່ງຈອງຜັກລ່ວງໜ້າ ຈົນເກືອບບໍ່ພໍຕໍ່ຄວາມຕ້ອງການ. ນອກຈາກນັ້ນ, ຜັກບາງຊະນິດທີ່ປູກໃນໄລຍະເດືອນປາຍ ກໍສາມາດເກັບກ່ຽວຈຳໜ່າຍໄດ້ແລ້ວ, ເຮັດໃຫ້ສວນມີຜະລິດຕະພັນອອກສູ່ຕະຫຼາດຢ່າງຕໍ່ເນື່ອງ. ເຊິ່ງອາຊີບຊາວສວນຖືເປັນວິຖີຊີວິດທີ່ຕ້ອງອາໄສຄວາມອົດທົນ ແລະ ການເຮັດໃນສິ່ງທີ່ຮັກ. ການປູກຜັກບໍ່ພຽງແຕ່ເປັນອາຊີບໃຫ້ລາຍໄດ້, ແຕ່ຍັງເປັນການສ້າງອາຫານທີ່ປອດໄພ ແລະ ຊ່ວຍຫຼຸດຄ່າໃຊ້ຈ່າຍໃນຄອບຄົວ. ເພິ່ນກ່າວວ່າ, ການເຮັດອາຊີບກະສິກຳແມ່ນອາຊີບທີ່ຊື່ສັດ. ຢາກໄດ້ກິນດີ, ຢາກມີລາຍໄດ້, ກໍຕ້ອງລຸກຂຶ້ນສູ້ ແລະ ລົງແຮງໃຫ້ເຕັມທີ່. ຄືວ່າແມ່ກໍເຮັດມາຫຼາຍອັນລະຫັ້ນນະ, ໄປຄ້າໄປຂາຍ, ຄືວ່າດວງເຮົາບໍ່ເຂົ້າກໍບໍ່ຮູ້ເນາະ. ແຕ່ວ່າຄັນມາເຮັດໄຮ່ເຮັດສວນນີ້ ກໍຄືວ່າຍັງມີເງິນເກັບເງິນທ້ອນກ່ອນແນວອື່ນຫັ້ນນະ. ເຖິງວ່າເຮົາຊິຈ້າງຫຼາຍໆອັນກໍຊ່າງ, ແຕ່ສະຫຼຸບຄືເຮົາຊິເຫັນເງິນເປັນກ້ອນເປັນຫົວກ່ອນແນວອື່ນຊີ້ນະ. ກໍເລີຍມາຕັດສິນໃຈເຮັດແຕ່ນີ້. ແຕ່ວ່າອາຊີບເປັນຫຼັກກໍຄືອັນນີ້ແຫຼະ. ແຕ່ວ່າຄອບຄົວກໍເຮັດມາຫຼາຍໆອັນລະ. ໄດ້ຂາຍເຄື່ອງ ກໍຜົວກໍຊຸກລໍ້ຕະຫຼາດເນາະ. ກໍລົ້ມຫົວ ຫົວສຸບ, ລົ້ມຂາ ຂາສຸບ ຄືຜູ້ເຖົ້າເພິ່ນວ່າຫັ້ນແຫຼະ. ແຕ່ວ່າມາຢືນຢູ່ກໍຄືເຮັດອັນນີ້ ແລ້ວກໍລ້ຽງງົວລ້ຽງຫຍັງໄປນຳຫັ້ນນະ. ການດູແລກໍຕ້ອງໄດ້ໃສ່ໃຈເບິດທຸກສິ່ງຢ່າງຫັ້ນແຫຼະ. ແຕ່ວ່າຕົ້ນທຶນນີ້ກໍຫຼາຍ, ແຕ່ກີ້ຫັ້ນກໍຊິອາດບໍ່ຫຼາຍ. ແຕ່ເຮົາກໍບໍ່ໄດ້ປູກຫຼາຍເດ້ເນາະ ແຕ່ກີ້ເນາະ. ແຕ່ວ່າດຽວນີ້ເຮົາຄື ແມ້ແຕ່ເຮັດນານຜັກທຸກສິ່ງຢ່າງໄດ້ຈ້າງເບິດ ຄືລູກໆເຫັນຈັ່ງຊີ້ແຫຼະ. ຕັດຜັກໃສ່ຝຸ່ນອີ່ຫຍັງ ເພາະວ່າມີແຕ່ສອງຜົວເມຍເດ້. ຜູ້ຜົວກໍພຸ້ນຢູ່ໂຊນນັ້ນ ແລະມີແຕ່ຈ້າງລູກຈ້າງຫຼານມາຊ່ອຍ ກໍຕົ້ນທຶນກໍຫຼາຍຢູ່. ແຕ່ວ່າຖາມວ່າມັນຜັກເປັນລາຄາ ກໍຄືວ່າເຮົາຊິເສຍສ່ວນໜຶ່ງ ເຮົາໄດ້ສອງສ່ວນຊີ້ນະ. ຜັກຢູ່ໃນສວນເຮົານີ້ຫວາ ກໍມີຫຼາຍອັນຢູ່ລູກ ເພາະວ່າຖ້າວ່າໂຕໜຶ່ງຖືກ ໂຕໜຶ່ງແພງຊີ້ ມັນກໍຄືມາດຶງກັນ. ກໍຄືສວນເຮົາຊີ້ກໍມີສະຫຼັດ ແລ້ວກໍມີກາດຂາວ ແລ້ວກໍມີບຣອກໂຄລີ ແລ້ວກໍອັນນັ້ນກະຫຼ່ຳດອກ ອັນຂາວເນາະ ດອກຂາວດອກຂຽວ ຄືປະຊາຊົນເຮົາເອີ້ນເນາະ. ແລ້ວກະມີສະຫຼັດກາດຊອມອີ່ຫຍັງນີ້ແຫຼະ ແລ້ວກະຮ່ອງເຕ້ ຕີນໝີ ຢາກວ່າຄົບຜັກພຸ້ນນະລູກ. ກະຈັ່ງຊີ້ແຫຼະນີ້ ບ່ອນເລັກບ່ອນນ້ອຍໄປຊີ້ແຫຼະ. ເຂົາເຈົ້າກໍມາເອົາ ຜູ້ນັ້ນສັ່ງ 50 ໝື່ນ ຜູ້ນີ້ສັ່ງ 40 ໝື່ນ ຈັ່ງຊີ້ ຄືເຮົາຈັດໄວ້ໃຫ້ເລີຍ. ຖ້າວ່າຄືລະດູການອັນຜັກໂຕນີ້ເກັບກ່ຽວເນາະ ກໍຊິໄດ້ເຮັດແບບອັນນີ້ແຫຼະ. ແຕ່ລະມື້ຫັ້ນກໍຄືຕັດສະຫຼັດແດ່ ແລ້ວກໍຕັດອັນນີ້ແດ່. ແຕ່ວ່າຄັນແມ່ນອັນກະຫຼ່ຳດອກອອກ ກໍຄືໄດ້ຕັດກະຫຼ່ຳດອກຈັ່ງຊີ້ນະ. ແລ້ວຕ້ອງ ຄືເຮົາອອກຈັ່ງຊີ້ແລ້ວ ເຮົາກໍຕຽມໄຖເດ້ນີ້ ເກັບອັນນີ້ອອກ ເກັບໃບອີ່ຫຍັງມັນອອກ ແລ້ວກໍຄືໄຖ ແລ້ວກໍເອົາມາໃສ່ໃໝ່ເລີຍນະ ບໍ່ໃຫ້ມັນເສຍເວລາ ເພາະວ່າລະດູການຂອງເຮົາມັນກໍບໍ່ຫຼາຍ. ຊ່ວງຫາເງິນເຮົາຄືມີແຕ່ຍາມນີ້ ຖ້າເລີກອອກຈາກສວນແລ້ວກໍຄືເອົານາ ເຮັດນາໃສ່ຊີ້ນະລູກ. ກໍສາມາດກຸ້ມຄອບຄົວເຮົາໄດ້ ແລ້ວກໍມີເງິນເກັບເງິນທ້ອນ. ເຮົາຫາກິນ ເຮົາຫາຊ່ວງນີ້ ເຮົາຍັງໃຊ້ໄປຮອດລະດູຝົນອີ່ຫຍັງໄດ້ສຳບາຍຫັ້ນນະ. ຄືວ່າ ຄືແມ່ສອນຫັ້ນແຫຼະວ່າ ຖິ້ມສ່ວນໜຶ່ງໄດ້ສອງສ່ວນຊີ້ນະ. ເຖິງວ່າເຮົາຊິຈ້າງຫຼາຍ ແຕ່ກະລາຍໄດ້ຫັ້ນ ກະຄືວ່າຊິດີກວ່າແນວອື່ນຢູ່ຫັ້ນນະ. ຕາມແມ່ເຮັດມາກໍບໍ່ແມ່ນວ່າເຮັດບຶດໜຶ່ງບຶດດຽວເດ້ ແມ່ກໍເຮັດມາແຕ່ເລີ່ມເປັນສາວວ່າຊັ້ນເຖາະໄປ 14 15 ຄືເລີ່ມເຮັດສວນ. ປັດຈຸບັນດຽວນີ້ກໍ 49 ປີແລ້ວ ກໍຍັງເຮັດສວນຢູ່ຄືເກົ່າ. ເອົາຜົວມາກໍມາເຮັດສວນນຳກັນຈັ່ງຊີ້ນະລູກ. ຄອບຄົວກໍຖືວ່າບໍ່ເຖິງຂັ້ນວ່າຊິລວຍ ແຕ່ກໍບໍ່ຂາດຢູ່ຂາດກິນຊີ້ນະລູກ. ກໍຍ້ອນສວນນີ້ແຫຼະ ເພາະວ່າແມ່ເຮັດອາຊີບມາຫຼາຍອັນ ແລ້ວກໍຄືບໍ່ທໍ້ເຮັດສວນ. ສຳລັບການເຮັດສວນຂອງແມ່ຕຸ້ຍ ແມ່ນເປັນການປະສົມປະສານລະຫວ່າງປະສົບການ, ຄວາມຂະຫຍັນ ແລະ ຄວາມຮັກໃນອາຊີບ, ຈຶ່ງເຮັດໃຫ້ສວນຂອງເພິ່ນກາຍເປັນແຫຼ່ງຜັກທີ່ໄດ້ຮັບຄວາມສົນໃຈຈາກຜູ້ຊື້ຕະຫຼອດມາ.